31%. ໃນກອງປະຊຸມໃຫຍ່ຜູ້ແທນຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນຄັ້ງທີ 8 ທີ່ຈັດຂຶ້ນເມື່ອບໍ່ດົນມານີ້, ທ່ານ ວິໄນ ທິບດາລາ ເລຂາໜ່ວຍພັກສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ໄດ້ກ່າວໃນບົດປະກອບຄຳເຫັນໃນຫົວຂໍ້ ການນຳພາຂອງພັກຕໍ່ວຽກງານຫັນເປັນທັນສະໄໝໃນການຈັດເກັບລາຍຮັບສ່ວຍສາອາກອນ, ໂດຍໄດ້ຍົກໃຫ້ເຫັນເຖິງຜົນງານອັນພົ້ນເດັ່ນໃນການນຳໃຊ້ລະບົບທັນສະໄໝເຂົ້າໃນການຈັດເກັບລາຍຮັບງົບປະມານ. ເຊິ່ງພາຍໃຕ້ການຊີ້ນຳນຳພາຂອງຄະນະພັກພະແນກການເງິນນະຄອນຫຼວງວຽງຈັນ ຕະຫຼອດໄລຍະປີຜ່ານມາ, ຂະແໜງສ່ວຍສາອາກອນແມ່ນໄດ້ຫັນເປັນທັນສະໄໝ ໂດຍນຳໃຊ້ລະບົບແທັກລິສເຂົ້າໃນການຄຸ້ມຄອງລາຍຮັບ, ເຊິ່ງເປັນເຄື່ອງມືຫຼັກໃນການຄຸ້ມຄອງຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງຂອງລັດສາກົນ ແລະ ບ້ານ. ນອກຈາກນີ້, ຍັງໄດ້ພັດທະນາລະບົບເຄື່ອງມືຕ່າງໆ ເຊັ່ນ ລະບົບຄຸ້ມຄອງລາຍຮັບຄ່າທຳນຽມທາງ, ລະບົບຄຸ້ມຄອງລາຍຮັບອາກອນທີ່ດິນ, ລະບົບຄຸ້ມຄອງຄ່າທຳນຽມຕ່າງໆ ແລະ ລະບົບໂປຣແກຣມບັນຊີທີ່ອອກໃບເກັບເງິນດ້ວຍເຄື່ອງເອເລັກໂຕຣນິກ. ຜ່ານການນຳໃຊ້ເຄື່ອງມືທີ່ທັນສະໄໝ, ສາມາດສ້າງຜົນສຳເລັດດ້ານຕົວເລກຢ່າງໜ້າຊື່ນຊົມຄື ສາມາດຈັດເກັບລາຍຮັບໄດ້ທັງໝົດ 10,321 ຕື້ກີບ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 91%. ອັນພົ້ນເດັ່ນການຊຳລະຜ່ານລະບົບທະນາຄານ ກວມອັດຕາເຖິງ 76% ຂອງລາຍຮັບທັງໝົດ ເປັນເງິນ 7,817 ຕື້ກີບ. ຄ່າທຳນຽມທາງສາມາດເກັບໄດ້ 285 ຕື້ກີບ, ເພີ່ມຂຶ້ນ 94%. ອາກອນມູນຄ່າເພີ່ມເກັບໄດ້ 4,180 ຕື້ກີບ, ເພີ່ມຂຶ້ນ 69%. ສຳລັບທິດທາງແຜນການໃນຕໍ່ໜ້າ 2025 ຫາ 2029 ຂະແໜງສ່ວຍສາອາກອນນະຄອນຫຼວງວຽງຈັນ ໄດ້ວາງທິດທາງຈຸດສຸມທີ່ສຳຄັນຄື ສຸມໃສ່ຝຶກອົບຮົມລະບົບໄອທີໃຫ້ກັບສະມາຊິກພັກ, ພະນັກງານ ແລະ ຜູ້ປະກອບການ, ແກ້ໄຂບັນດາໜີ້ທີ່ຄ້າງມອບໃນລະບົບແທັກລິສ ແລະ ແກ້ໄຂຜົນການກວດສອບກວດກາ, ປະສານສົມທົບກັບຂະແໜງການກ່ຽວຂ້ອງ ເພື່ອຂຸດຄົ້ນແຫຼ່ງລາຍຮັບທ່າແຮງບົ່ມຊ້ອນ ເພື່ອເກັບລາຍຮັບເຂົ້າງົບປະມານໃຫ້ທັນເວລາ, ສ້າງແຜນມາດຕະການຈຸດສຸມໃຫ້ສອດຄ່ອງກັບສະພາບຕົວຈິງຂອງແຕ່ລະໄລຍະ, ພ້ອມທັງກວດກາຕິດຕາມຢ່າງເປັນປະຈຳ ເພື່ອປະເມີນຜົນໄດ້, ຜົນເສຍ ແລະ ນຳມາປັບປຸງແກ້ໄຂ ເພື່ອຂໍທິດຊີ້ນຳຈາກຂັ້ນເທິງ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນ ແລະ ແກ້ໄຂບັນຫາໄພພິບັດປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງເມືອງສັງທອງ ນະຄອນຫຼວງວຽງຈັນ ຈັດຂຶ້ນໃນທ້າຍອາທິດຜ່ານມານີ້ ຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ພາຍໃຕ້ການເປັນປະທານຂອງທ່ານນາງ ໄພທູນ ອ່າງມັດສາ ຮອງປະທານຄະນະກຳມະການປົກຄອງເມືອງສັງທອງ. ໂອກາດດັ່ງກ່າວ, ທ່ານ ບຸນມີ ອາສາ ຮັກສາການຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສັງທອງ ໄດ້ຕີລາຄາການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດໃນໄລຍະຜ່ານມາ, ພ້ອມທັງວາງທິດທາງແຜນການໃນຕໍ່ໜ້າ. ໃນໄລຍະ 1 ປີຜ່ານມາ, ເມືອງສັງທອງໄດ້ມີເຫດການລົມພາຍຸພັດ, ນ້ຳຖ້ວມ ແລະ ໄຟໄໝ້ເກີດຂຶ້ນທັງໝົດຫ້າຄັ້ງ, ສົ່ງຜົນກະທົບຢູ່ທັງໝົດ 18 ບ້ານ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນ 420 ຄອບຄົວ, ມີສະມາຊິກໃນຄອບຄົວຮັບຜົນກະທົບຈຳນວນ 2,027 ຄົນ, ໃນນີ້ເສຍຫາຍ 100% ຈຳນວນສອງຫຼັງ. ນອກຈາກນີ້ຍັງສົ່ງຜົນກະທົບຕໍ່ເສັ້ນທາງສັນຈອນຕາມແຕ່ລະບ້ານ, ເສັ້ນທາງຮ່ອມ 21 ເສັ້ນ, ຂົວໜຶ່ງແຫ່ງ ແລະ ເນື້ອທີ່ທຳການຜະລິດຖືກກະທົບ 29,915 ເຮັກຕາ. ກອງປະຊຸມໄດ້ວາງທິດທາງເພີ່ມທະວີການປ້ອງກັນ, ການຄຸ້ມຄອງ ແລະ ການຟື້ນຟູຫຼັງໄພພິບັດຕ່າງໆ ໃຫ້ມີຄວາມເຂັ້ມແຂງ ແລະ ສາມາດຈັດຕັ້ງປະຕິບັດຢ່າງມີປະສິດທິຜົນ, ເຮັດໃຫ້ມີຜົນກະທົບ ແລະ ຜົນເສຍຫາຍນ້ອຍລົງ, ຍົກສູງຕໍ່ຄວາມຮັບຜິດຊອບຂອງຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນເມືອງ ແລະ ບັນເທົາທຸກ. ອົງການກາແດງແຂວງອັດຕະປື ຮ່ວມກັບຄະນະທີມແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດກິດຈະກຳກວດພະຍາດ, ຈ່າຍຢາຟຣີ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນສອງບ້ານຄື ບ້ານພອກ, ບ້ານຫາດຊັນ. ສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ນຳພາຄະນະໂດຍທ່ານນາງ ພົມ ທີຕຽນ ຕາງໜ້າທີມງານແພດອາສາ ແລະ ທ່ານ ຫວຽນ ວັນຕິ ຕາງໜ້າທີມງານກຸ່ມອາສາສະໝັກແຂວງດົງທາບ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ອົງການກາແດງແຂວງອັດຕະປື ນຳພາໂດຍທ່ານ ບໍລິສຸດ ພົມມະໂຄດ ຫົວໜ້າອົງການກາແດງແຂວງອັດຕະປື ສາທາລະນະລັດປະຊາທິປະໄຕປະຊາຊົນລາວ. ການເຄື່ອນໄຫວຂອງຄະນະທີມງານແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ໄດ້ຈັດກິດຈະກຳກວດພະຍາດ, ຈ່າຍຢາຟຣີ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນສອງບ້ານຄື ບ້ານພອກ, ບ້ານຫາດຊັນ, ເມືອງໄຊເສດຖາ, ແຂວງອັດຕະປື, ບ້ານລະ 440 ຄົນ, ມອບເຄື່ອງຊ່ວຍເຫຼືອບັນເທົາຈຳນວນ 440 ຊຸດ ແລະ ມອບເງິນສົດ 40 ກວ່າລ້ານກີບຕໍ່ໜຶ່ງບ້ານ, ລວມມູນຄ່າຊ່ວຍເຫຼືອທັງໝົດ 296 ລ້ານກີບ. ເຄື່ອງຊ່ວຍເຫຼືອໃນຄັ້ງນີ້ປະກອບມີ ເຂົ້າສານ, ໝີ່, ນ້ຳປາ, ນ້ຳສະອິ້ວ, ເກືອ, ນ້ຳຕານ, ເຂົ້າໜົມ, ມຸ້ງ, ຜ້າຫົ່ມ, ເກີບ, ເຄື່ອງນຸ່ງຫົ່ມປະສົມ, ນ້ຳມັນພືດ. ໂດຍຕາງໜ້າມອບ ສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ກ່າວຮັບໂດຍແມ່ນຕາງໜ້າອຳນວຍການປົກຄອງບ້ານ ໂດຍຊ້ອງໜ້າທີມງານແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ, ພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນທັງສອງບ້ານ. ກິດຈະກຳໃນຄັ້ງນີ້ຍັງເປັນການສືບຕໍ່ສາຍສຳພັນມິດຕະພາບ ແລະ ຄວາມຮ່ວມມືອັນດີລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດລາວ-ຫວຽດນາມ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ວຽງຈັນ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຢູ່ເມືອງຈັນທະບູລີ ໄລຍະປີ 2021 ຫາ 2025 ໄດ້ຈັດຂຶ້ນໂດຍການເປັນປະທານຂອງສະຫາຍນາງ ສຸມາລີ ທຳມະວົງ ເລຂາຄະນະພັກເມືອງຈັນທະບູລີ ໃນວັນທີ 15 ພຶດສະພາ 2026 ຢູ່ທີ່ສະໂມສອນເມືອງຈັນທະບູລີ ນະຄອນຫຼວງວຽງຈັນ, ມີສະຫາຍ ແສງສາທິດ ພິມເມືອງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງເມືອງຈັນທະບູລີ, ມີຄະນະພັກ, ຄະນະປະຈຳພັກເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໄລຍະປີ 2021 ຫາ 2025 ແລະ ທິດທາງວຽກງານຈຸດສຸມ 2026 ຫາ 2030, ຮັບຟັງຮ່າງແຜນວຽກລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ຢູ່ເມືອງຈັນທະບູລີ ປີ 2026 ຫາ 2030, ຮັບຟັງການປະກອບຄຳຄິດຄຳເຫັນວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບການຈັດຕັ້ງຜັນຂະຫຍາຍສອງວາລະແຫ່ງຊາດ, ການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ການປະກອບຄຳເຫັນວຽກງານແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ຕິດພັນກັບການຈັດເກັບລາຍຮັບເຂົ້າງົບປະມານ ແລະ ທິດທາງແຜນການປີ 2026 ຫາ 2030, ປະກອບຄຳເຫັນການສ້າງບ້ານພັດທະນາ ຕິດພັນກັບການປັບປຸງພື້ນຖານໂຄງລ່າງຂອງບ້ານໜອງທ່າເໜືອ ຕາມທິດສາມສ້າງ, ຮັບຟັງການປະກອບຄຳເຫັນວຽກງານແກ້ໄຂຄວາມທຸກຍາກ ຕິດພັນກັບຄອບຄົວຕົວແບບຫັດຖະກຳໄຜ່ເອກະລັກ, ກະເປົາສານດ້ວຍໄມ້ປ່ອງຫວາຍ. ກອງປະຊຸມຄັ້ງນີ້ແມ່ນການສືບຕໍ່ເສີມຂະຫຍາຍຜົນສຳເລັດຂອງວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ໃນໄລຍະຜ່ານມາ, ທັງເປັນການຊຸກຍູ້ການສ້າງບາດກ້າວບຸກທະລຸທັງສີ່ດ້ານໃຫ້ແຂງແຮງກວ່າເກົ່າ ເພື່ອປະຕິບັດບັນດາຄາດໝາຍສູ້ຊົນທີ່ວາງໄວ້, ໂດຍສະເພາະແມ່ນຄາດໝາຍສູ້ຊົນຮອດປີ 2025 ແກ້ໄຂຄອບຄົວຂາດເຂີນໃຫ້ມີລາຍໄດ້ດີຂຶ້ນ ແລະ ສ້າງບ້ານພັດທະນາຕາມສີ່ເນື້ອໃນ ສີ່ຄາດໝາຍ ໃຫ້ໄດ້ຫຼາຍກວ່າ 80 ສ່ວນຮ້ອຍ ຂອງຈຳນວນບ້ານທັງໝົດ 30 ບ້ານ, ໂດຍຖືເອົາການຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ການຄ້າ, ການບໍລິການ ຕິດພັນກັບການທ່ອງທ່ຽວໃຫ້ນັບມື້ນັບຂະຫຍາຍຕົວຂຶ້ນ, ສ້າງລາຍໄດ້ເພື່ອແກ້ໄຂຄວາມທຸກຍາກ, ສ້າງຄວາມຮັ່ງມີໃຫ້ແກ່ຄອບຄົວເປັນໃຈກາງຂອງວຽກງານອື່ນໆ. ເມືອງຈັນທະບູລີສາມາດບັນລຸຫ້າຕົວຊີ້ວັດເຂັ້ມແຂງຮອບດ້ານ ແລະ ຕັ້ງໜ້າປັບປຸງລະບົບການເມືອງຢູ່ຂັ້ນຮາກຖານໃຫ້ຖືກທິດເຂົ້າສູ່ລວງເລິກ, ໂດຍສຸມໃສ່ອົງການປົກຄອງບ້ານ ແລະ ຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງໃຫ້ຍືນຍົງ. ສະຖາບັນກິລາກາຍະກຳ ຈັດກິດຈະກຳໂຄສະນາປູກຈິດສຳນຶກໃຫ້ແກ່ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ກະຊວງສຶກສາທິການ ແລະ ກິລາ ຂຶ້ນໃນວັນທີ 13 ພຶດສະພາ 2026 ທີ່ສະຖາບັນດັ່ງກ່າວ, ໂດຍການເຂົ້າຮ່ວມຂອງປະລິນຍາເອກ ຈັນທະວົງ ປັນຍາສິລິ ເລຂາຄະນະບໍລິຫານງານຊາວໜຸ່ມ ກະຊວງສຶກສາທິການ ແລະ ກິລາ, ຫົວໜ້າກົມກວດກາ, ຮອງປະທານກວດກາກະຊວງ, ທ່ານ ກິ່ງລັດຕະນາ ທອງສະໝຸດ ເລຂາພັກຮາກຖານ ວ່າການແທນຜູ້ອຳນວຍການສະຖາບັນກິລາກາຍະກຳ, ມີບັນດາຄະນະບໍລິຫານງານຊາວໜຸ່ມກະຊວງ, ຄະນະຮັບຜິດຊອບກິດຈະກຳ, ຄະນະອຳນວຍການ, ຄ ຄູອາຈານ, ນ້ອງໆນັກຮຽນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ພຸດທອງ ຄຳວິໄລ ຮອງເລຂາຊາວໜຸ່ມ, ປະທານກວດກາຄະນະບໍລິຫານງານຊາວໜຸ່ມ ກະຊວງສຶກສາທິການ ແລະ ກິລາ ໄດ້ມີຄຳເຫັນຊີ້ນຳຕໍ່ກິດຈະກຳດັ່ງກ່າວວ່າ, ໃນໄລຍະທີ່ຜ່ານມາ, ກິດຈະກຳນ້ອງຢາກເປັນວິທະຍາສາດ ໄດ້ດຳເນີນການຈັດຕັ້ງປະຕິບັດຢູ່ກະຊວງວິທະຍາສາດ ແລະ ເຕັກໂນໂລຊີ ໃນເມື່ອກ່ອນ ເພື່ອສ້າງຄວາມຮັບຮູ້ເຂົ້າໃຈ ແລະ ປູກຈິດສຳນຶກທາງດ້ານວຽກງານໃນຂະແໜງວິທະຍາສາດໃຫ້ແກ່ນັກຮຽນນັກສຶກສາ ສາມາດເຂົ້າເຖິງຂໍ້ມູນໄດ້ຢ່າງກວ້າງຂວາງ ດ້ວຍຮູບການລົງເຜີຍແຜ່ບັນດາໂຮງຮຽນ ທັງພາກລັດ ແລະ ເອກະຊົນ ເຫັນວ່າມີຜົນຕອບຮັບເປັນຢ່າງດີ. ເພື່ອເປັນການສືບຕໍ່ກິດຈະກຳດັ່ງກ່າວ ແລະ ເຫັນໄດ້ເຖິງຄວາມສຳຄັນທາງດ້ານວຽກງານວິທະຍາສາດ ທີ່ຕິດພັນກັບການສຶກສາຮ່ຳຮຽນ, ເສີມທັກສະ, ຫົວຄິດປະດິດສ້າງ, ໃຫ້ຂໍ້ມູນໃໝ່ໆທີ່ມີຫຼັກວິທະຍາສາດຂອງນັກຮຽນນັກສຶກສາ, ເຊິ່ງທີ່ຈະເປັນກຳລັງແຮງໃນອະນາຄົດຂອງປະເທດຊາດ. ສະນັ້ນ, ຄະນະບໍລິຫານງານຊາວໜຸ່ມປະຕິວັດລາວກະຊວງ ໄດ້ຈັດຕັ້ງປະຕິບັດກິດຈະກຳໂຄສະນາປູກຈິດສຳນຶກໃຫ້ແກ່ຊາວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຂອງຄະນະໂຄສະນາປູກຈິດສຳນຶກໃຫ້ແກ່ຊາວໜຸ່ມໄວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງສຶກສາທິການ ແລະ ກິລາ ປີ 2024. ຈຸດປະສົງເພື່ອປູກຈິດສຳນຶກໃຫ້ແກ່ຊາວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຢູ່ບັນດາໂຮງຮຽນມັດທະຍົມສົມບູນພາຍໃນນະຄອນຫຼວງວຽງຈັນ ໃຫ້ມີຄວາມຮູ້ພື້ນຖານທາງດ້ານວິທະຍາສາດ, ຈັດການແຂ່ງຂັນຖາມຕອບກ່ຽວກັບວຽກງານວິທະຍາສາດ ແລະ ຈະໄດ້ສອບຖາມຄວາມຄິດເຫັນຈາກນັກຮຽນ ກ່ຽວກັບການຢາກເປັນນັກວິທະຍາສາດໃນອະນາຄົດ. ສຳລັບກິດຈະກຳໃນຄັ້ງນີ້ແມ່ນຈະໄດ້ຮັບຟັງການລາຍງານສະພາບການຈັດການຮຽນການສອນຂອງສະຖາບັນກິລາກາຍະກຳ, ຄວາມເປັນມາໂດຍຫຍໍ້, ກ່ຽວກັບການຈັດຕັ້ງປະຕິບັດກິດຈະກຳຄວາມຮູ້ພື້ນຖານດ້ານວິທະຍາສາດ ຕໍ່ກັບການພັດທະນາໄວໜຸ່ມ, ຈັດການແຂ່ງຂັນຖາມຕອບທາງດ້ານວິທະຍາສາດ, ຊິງຫຼຽນລາງວັນເງິນສົດ. ໃນນັ້ນ, ການແຂ່ງຂັນຖາມຕອບວິທະຍາສາດ ແມ່ນໄດ້ແບ່ງອອກເປັນແປດທີມ ຈາກນ້ອງນັກຮຽນເຈັດຂັ້ນຮຽນ ມ.1 ຫາ ມ.7 ເຊິ່ງຜົນການແຂ່ງຂັນປາກົດວ່າ ທີມທີ່ຄວ້າອັນດັບທີ 1 ໄດ້ແກ່ທີມຈາກຂັ້ນ ມ.7 ມີທ້າວ ສິນໄຊນ້ອຍ ໄຊຍະເດດ, ທ້າວ ໄຊສົມບູນ ພູຈຳປາ ແລະ ນາງ ລັດສະໝີ ພົມມະລາສີ. ທີມທີ່ໄດ້ອັນດັບທີ 2 ໄດ້ແກ່ທີມຈາກຂັ້ນ ມ.1 ມີທ້າວ ຜາສຸກ ທິໂນລາດ, ທ້າວ ຫຼ້າ ສົມພັນທອງ ແລະ ນາງ ດາລາສະຫວັນ. ອັນດັບທີ 3 ໄດ້ແກ່ທີມຈາກຂັ້ນ ມ.5 ມີທ້າວ ດອນ ຄວນມະນີ, ທ້າວ ຊະນະໄຊ ລັດຕະນະ ແລະ ນາງ ກັນລະຍາ ປັນຍາອຸດົມ ແລະ ອີກຫ້າທີມແມ່ນໄດ້ຮັບລາງວັນຊົມເຊີຍ. ນອກຈາກນີ້ຍັງໄດ້ມີການມອບຮັບລາງວັນກອງເຊຍດີເດັ່ນໃຫ້ແກ່ນ້ອງນັກຮຽນຂັ້ນ ມ.1 ມ.5 ແລະ ມ.7. ພິທີຈັດຂຶ້ນໃນວັນທີ 12 ພຶດສະພາ 2026 ໂດຍການເຂົ້າຮ່ວມຂອງ ດຣ. ເສີມຄຳ ພັນທະວົງ ຮອງອຳນວຍການໂຮງໝໍແຂວງອຸດົມໄຊ, ມີຄະນະອຳນວຍການໂຮງໝໍ, ຫົວໜ້າ, ຮອງຫົວໜ້າໜ່ວຍງານພະຍາບານຜະດຸງຄັນ ພ້ອມດ້ວຍນັກສຶກສາຜະດຸງຄັນເຂົ້າຮ່ວມ. ໃນພິທີໄດ້ຮັບຟັງການເລົ່າປະຫວັດຄວາມເປັນມາວັນຜະດຸງຄັນສາກົນ ແລະ ວັນພະຍາບານສາກົນ ວັນທີ 12 ພຶດສະພາ ເປັນວັນທີ່ມີຄວາມໝາຍຄວາມສຳຄັນ ເພາະເປັນວັນທີ່ເຄົາລົບ ແລະ ລະນຶກເຖິງການປະກອບສ່ວນອັນໃຫຍ່ຫຼວງຂອງພະຍາບານໃນທົ່ວໂລກ. ປີ 1953 ວັນຜະດຸງຄັນຄັ້ງທຳອິດ ໄດ້ຖືກສະເໜີໂດຍ ດຣ. ຊັດເທີແລນ ເຈົ້າໜ້າທີ່ຂອງກະຊວງສຸຂະພາບ ແລະ ການບໍລິການມະນຸດຂອງສະຫະລັດ. ປີ 1965 ສະພາພະຍາບານສາກົນເລີ່ມສະເຫຼີມສະຫຼອງວັນພະຍາບານສາກົນຢ່າງເປັນທາງການຄັ້ງທຳອິດ. ປີ 1974 ສະພາພະຍາບານສາກົນໄດ້ກຳນົດເອົາວັນທີ 12 ພຶດສະພາ ວັນເກີດຂອງທ່ານນາງ ຟລໍເຣນ ໄນຕິງເກລ ເປັນວັນພະຍາບານສາກົນຢ່າງເປັນທາງການ ນັບແຕ່ນັ້ນມາ. ແນໃສ່ເພື່ອສະແດງຄວາມຮູ້ບຸນຄຸນ ແລະ ຮັບຮູ້ເຖິງບົດບາດອັນສຳຄັນຂອງພະຍາບານໃນການດູແລຄົນເຈັບ ແລະ ປະຊາຊົນທົ່ວໄປ, ຍົກສູງຄວາມຮັບຮູ້ກ່ຽວກັບການເສຍສະຫຼະ, ການອຸທິດຕົນ ແລະ ຄວາມສຳຄັນຂອງອາຊີບພະຍາບານ, ສະໜັບສະໜູນການພັດທະນາອາຊີບພະຍາບານທາງດ້ານການສຶກສາ, ການປະຕິບັດ ແລະ ສະຫວັດດີການ. ການພະຍາບານເປັນວຽກທີ່ຕ້ອງອາໄສວິທະຍາສາດ ແລະ ສິລະປະສາດ, ຄວາມອົດທົນໃນການຊ່ວຍເຫຼືອຜູ້ເຈັບປ່ວຍ ແລະ ຕ້ອງສະແຫວງຫາຄວາມຮູ້ຕະຫຼອດເວລາ. ການຮັກສາພະຍາບານເປັນວຽກທີ່ປະຕິບັດມາແຕ່ດົນນານ ແລະ ມີຄວາມຈະເລີນກ້າວໜ້າ, ເປັນທີ່ຮູ້ຈັກກັນທົ່ວໂລກ, ທັງຢູ່ໃນທະວີບຢູໂຣບ, ອາເມລິກາ ແລະ ອາຊີ. ພ້ອມນີ້ຍັງໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນຜະດຸງຄັນສາກົນ, ເຊິ່ງກຳເນີດຂຶ້ນມາຕັ້ງແຕ່ຍຸກຫີນ 40,000 ກ່ອນ ຄ.ສ. ວັນຜະດຸງຄັນສາກົນໄດ້ເລີ່ມມີການສະເຫຼີມສະຫຼອງຄັ້ງທຳອິດໃນວັນທີ 5 ພຶດສະພາ 1991. ສະຫະພັນຜະດຸງຄັນສາກົນໄດ້ຖືກສ້າງຕັ້ງຂຶ້ນໃນປີ 1992 ແລະ ເປັນອົງການຈັດຕັ້ງນຳໜ້າໃນການຊຸກຍູ້ວຽກງານຜະດຸງຄັນ, ພ້ອມທັງສົ່ງເສີມສິດທິ ແລະ ບົດບາດຂອງຜະດຸງຄັນໃນລະດັບສາກົນ. ການຈັດກິດຈະກຳສະເຫຼີມສະຫຼອງວັນຜະດຸງຄັນສາກົນ ເພື່ອເປັນການເຊີດຊູຄຸນຄ່າ, ຖານະບົດບາດ ແລະ ການໃຫ້ກຽດຕໍ່ວິຊາຊີບຜະດຸງຄັນ, ມີຄວາມພາກພູມໃຈໃນການປະກອບສ່ວນອັນໃຫຍ່ຫຼວງ, ຜົນສຳເລັດຂອງວຽກງານສາທາລະນະສຸກ, ໂດຍສະເພາະການປະຕິບັດໜ້າທີ່ໃນການດູແລສຸຂະພາບຈະເລີນພັນ, ສຸຂະພາບແມ່, ເດັກເກີດໃໝ່ ແລະ ເດັກໃນບັນດາປະເທດຕ່າງໆທົ່ວໂລກ. ໃນຕອນບ່າຍຂອງວັນທີ 11 ພຶດສະພາ 2026 ຢູ່ທີ່ຫ້ອງການສາທາລະນະສຸກເມືອງສັງທອງ ໄດ້ມີພິທີເປີດໂຄງການໂພຊະນາການລາວຍີ່ປຸ່ນ, ໂພຊະນາການໃນຊຸມຊົນ ແລະ ການພັດທະນາຫຼັກສູດການຝຶກອົບຮົມນັກກຳນົດອາຫານ, ໂດຍເປັນກຽດເຂົ້າຮ່ວມຂອງທ່ານ ດຣ. ຄຳແພງ ຟອງລືຊາ ຫົວໜ້າສະຖາບັນສາທາລະນະສຸກສາດ ແລະ ການແພດເຂດຮ້ອນ, ທ່ານນາງ ກິນຸໂກະ ເອບີຊີ ກຳມະການຜູ້ຈັດການສະມາຄົມນັກກຳນົດອາຫານປະເທດຍີ່ປຸ່ນ, ທັງເປັນຫົວໜ້າໂຄງການ, ທ່ານ ດຣ. ຄອນສະຫວັນ ສິງຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງສັງທອງ, ພ້ອມດ້ວຍທີມງານການແພດເຂດຮ້ອນ ຕາງໜ້າຈາກປະເທດຍີ່ປຸ່ນ, ທີມງານແພດໝໍຂັ້ນເມືອງເຂົ້າຮ່ວມ. ໂຄງການນີ້ມີຈຸດປະສົງເພື່ອປັບປຸງໂພຊະນາການໃນທຸກລຸ້ນຄົນ, ໂດຍການສົ່ງເສີມການປະຕິບັດການກິນອາຫານທີ່ມີສຸຂະພາບດີ ແລະ ສ້າງຄວາມຮູ້ຄວາມສາມາດໃຫ້ແກ່ບຸກຄະລາກອນໃນຂະແໜງການໂພຊະນາການໃນໄລຍະສັ້ນ. ໂຄງການຈະທົດລອງໂດຍເຮັດກິດຈະກຳເຊັ່ນ ການສົ່ງເສີມການໃຫ້ອາຫານແບບຄົບວົງຈອນ ແລະ ການໃຫ້ຄວາມຮູ້ໂພຊະນາການ ໂດຍນຳໃຊ້ອາຫານທ່ຽງໃນໂຮງຮຽນເປັນເຄື່ອງມືການສອນປະຕິບັດຕົວຈິງ ເພື່ອປັບປຸງດ້ານໂພຊະນາການໃນລະດັບຊຸມຊົນ. ນອກຈາກນັ້ນ, ໂຄງການຍັງສະໜັບສະໜູນການພັດທະນາຫຼັກສູດການຝຶກອົບຮົມຜູ້ຊ່ຽວຊານດ້ານການກຳນົດອາຫານຢູ່ທີ່ ມສວ ເພື່ອແນໃສ່ສ້າງສະຖາບັນສຶກສາດ້ານໂພຊະນາການ ແລະ ຮັບປະກັນການໃຫ້ບໍລິການຢ່າງຕໍ່ເນື່ອງ, ໂດຍຜ່ານການຄົ້ນຄວ້າທີ່ເປັນຂໍ້ມູນຫຼັກຖານອ້າງອີງ ແລະ ການຈັດຕັ້ງປະຕິບັດໃນພື້ນທີ່ເປົ້າໝາຍ. ໂຄງການຊອກຫາການສ້າງຕົວແບບເຊື່ອມສານທີ່ສາມາດຂະຫຍາຍໄດ້, ເຊິ່ງປະກອບສ່ວນເຂົ້າໃນການປັບປຸງຜົນໄດ້ຮັບດ້ານໂພຊະນາການໃນທົ່ວປະເທດ. ໂຄງການດັ່ງກ່າວຈະໄດ້ຈັດຕັ້ງປະຕິບັດຢູ່ທີ່ໂຮງໝໍນ້ອຍສີ່ແຫ່ງຄື ໂຮງໝໍນ້ອຍປາກຕອນ, ທ່ານາສາ, ບ້ານຊໍ້ ແລະ ນາຈະເລີນ, ໂຮງໝໍເມືອງສັງທອງ, ໂຮງຮຽນປະຖົມສາມແຫ່ງຄື ໂຮງຮຽນປະຖົມສົມບູນບ້ານໄຮ່ໃຕ້, ນາຫອຍ ແລະ ແກ້ງໝໍ້ ແລະ ຈຳນວນ 35 ບ້ານຢູ່ເມືອງສັງທອງ. ສຳລັບບ້ານເປົ້າໝາຍ ຈັດຕັ້ງປະຕິບັດວຽກງານການໃຫ້ອາຫານເສີມເດັກອ່ອນ ແລະ ເດັກນ້ອຍ ໃຫ້ແກ່ບັນດາແມ່ ແລະ ເດັກນ້ອຍທົ່ວເມືອງສັງທອງ. ໄລຍະເວລາຈັດຕັ້ງປະຕິບັດໂຄງການ ເລີ່ມແຕ່ມື້ອະນຸມັດຈົນເຖິງວັນທີ 31 ທັນວາ 2027. ປະທານຮ່ວມຂອງປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ມາກ ກາລາເກີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ທ່ານນາງ ເບເນດິກ ເດຊຳ ເອກອັກຄະລັດຖະທູດແຫ່ງສາທາລະນະລັດຝຣັ່ງປະຈຳລາວ, ທ່ານ ຮັນ ອູຣິກ ຊຸດເບັກ ເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພາບເຢຍລະມັນ, ມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ຜູ້ຕາງໜ້າຈາກກະຊວງທີ່ກ່ຽວຂ້ອງ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນເຂົ້າຮ່ວມ. ສຳລັບແຜນງານການຮ່ວມມືເພື່ອເພີ່ມທະວີການຄ້າ, ການລົງທຶນ ແລະ ການເຊື່ອມໂຍງແບບຍືນຍົງໃນຂະແໜງກະສິກຳ ແລະ ສິ່ງແວດລ້ອມ ເປັນແຜນງານໃຫຍ່ທີ່ມີຄວາມສຳຄັນໃນການສົ່ງເສີມການຜະລິດກະສິກຳທີ່ຍືນຍົງ, ທົນທານຕໍ່ສະພາບອາກາດ ແລະ ປັບປຸງສະພາບແວດລ້ອມທາງທຸລະກິດ. ເປົ້າໝາຍຫຼັກແມ່ນແນໃສ່ການພັດທະນາຕ່ອງໂສ້ມູນຄ່າທີ່ຍືນຍົງສຳລັບກາເຟ, ຊາ ແລະ ຜະລິດຕະພັນຈາກປ່າໄມ້. ພ້ອມກັນນັ້ນ, ຍັງມຸ່ງເນັ້ນການສົ່ງເສີມໂພຊະນາການ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ແລະ ກຸ່ມຊາວກະສິກອນຂະໜາດນ້ອຍໃຫ້ດີຂຶ້ນ. ໃນກອງປະຊຸມ, ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຍົກໃຫ້ເຫັນເຖິງຜົນສຳເລັດທີ່ພົ້ນເດັ່ນ, ເປັນຕົ້ນແມ່ນການສ້າງຄວາມເຂັ້ມແຂງໃຫ້ແກ່ຕ່ອງໂສ້ມູນຄ່າກາເຟ ແລະ ຊາ ຢູ່ພາກເໜືອຂອງລາວ ໃຫ້ເປັນທີ່ຮູ້ຈັກໃນຕະຫຼາດສາກົນ. ອີກໜຶ່ງຜົນສຳເລັດປະຫວັດສາດແມ່ນການປັບປຸງລະບົບການຄ້ຳປະກັນຄວາມຖືກຕ້ອງຕາມກົດໝາຍຂອງໄມ້ ແລະ ການຈົດທະບຽນອຸທິຍານແຫ່ງຊາດຫີນໜາມໜໍ່ເປັນມໍລະດົກໂລກ. ນອກນີ້ຍັງມີການມອບທຶນການສຶກສາດ້ານປ່າໄມ້ໃຫ້ແກ່ນັກສຶກສາຈຳນວນ 100 ທ່ານ ແລະ ການເລີ່ມຕົ້ນຟື້ນຟູທາງເລກທີ 2 ເພື່ອເຊື່ອມໂຍງຜະລິດຕະພັນກະສິກຳໄປສູ່ຕະຫຼາດພາກພື້ນ. ໃນກອງປະຊຸມຍັງໄດ້ຮັບຟັງການລາຍງານຄວາມຄືບໜ້າຈາກພາກສ່ວນຕ່າງໆ ເຊັ່ນ ວຽກງານ Green Cup ແລະ ໂຄງການ ProFave. ພ້ອມນັ້ນຍັງມີການແລກປ່ຽນບົດຮຽນຕົວຈິງຈາກຜູ້ທີ່ໄດ້ຮັບຜົນປະໂຫຍດໃນທ້ອງຖິ່ນ. ພາຍໃນງານຍັງໄດ້ຈັດເວທີສົນທະນາໃນຫົວຂໍ້ກ່ຽວກັບນະໂຍບາຍການປະສານງານ ແລະ ຜົນປະໂຫຍດຂອງປະຊາຊົນ ເພື່ອຖອດຖອນບົດຮຽນຮ່ວມກັນ. ໂດຍປັດຈຸບັນ ສປປ ລາວ ໄດ້ເລີ່ມຕົ້ນປຶກສາຫາລືຢ່າງເປັນທາງການກັບສະຫະພາບເອີຣົບ ເພື່ອສ້າງຕັ້ງຄູ່ຮ່ວມມືດ້ານປ່າໄມ້ແບບຮອບດ້ານ. ຂອບການຮ່ວມມືນີ້ຈະເນັ້ນການຍົກລະດັບການຄຸ້ມຄອງປ່າໄມ້ແບບຍືນຍົງ, ການແກ້ໄຂບັນຫາການທຳລາຍປ່າ ແລະ ຊຸກຍູ້ການສ້າງວຽກເຮັດງານທຳໃຫ້ແກ່ຊຸມຊົນທ້ອງຖິ່ນ. ກອງປະຊຸມໄດ້ສະຫຼຸບພາບລວມ ແລະ ກຳນົດທິດທາງນະໂຍບາຍຮ່ວມກັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດແຜນງານການຮ່ວມມືເພື່ອເພີ່ມທະວີການຄ້າ, ການລົງທຶນ ແລະ ການເຊື່ອມໂຍງແບບຍືນຍົງໃນຂະແໜງກະສິກຳ ແລະ ສິ່ງແວດລ້ອມ ປາກົດຜົນເປັນຈິງຕາມວິໄສທັດການພັດທະນາແບບສີຂຽວ ແລະ ຍືນຍົງ. ໃນວັນທີ 13 ພຶດສະພາ 2026, ກົມສ່ວຍສາອາກອນໄດ້ຈັດກອງປະຊຸມທາບທາມຄຳເຫັນຕໍ່ຮ່າງຄຳແນະນຳວ່າດ້ວຍການກຳນົດລາຄາໂອນ ແລະ ຄຳແນະນຳວ່າດ້ວຍອາກອນກຳໄລຂັ້ນຕ່ຳພາຍໃນປະເທດ, ໂດຍການເປັນປະທານຂອງທ່ານ ສຸພັນ ວິລະວົງ ຮອງຫົວໜ້າກົມສ່ວຍສາອາກອນ, ມີຕາງໜ້າຈາກຫ້ອງການກະຊວງການເງິນ, ກົມນະໂຍບາຍເສດຖະກິດ ແລະ ການເງິນ, ກົມພາສີ, ສ່ວຍສາອາກອນນະຄອນຫຼວງຈັນ, ສະພາວິຊາຊີບນັກບັນຊີ ແລະ ນັກກວດສອບ, ທະນາຄານໂລກ ແລະ ສະຫະພາບເອີຣົບປະຈຳລາວ, ຫົວໜ່ວຍວິສາຫະກິດຂະໜາດໃຫຍ່. ໂອກາດນີ້, ທ່ານ ສຸພັນ ວິລະວົງ ໄດ້ມີຄຳເຫັນວ່າ, ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອທາບທາມ ແລະ ຮັບຟັງຄຳເຫັນຈາກບັນດາທ່ານ ທັງພາກລັດ ແລະ ເອກະຊົນ ຕໍ່ເນື້ອໃນຮ່າງຄຳແນະນຳວ່າດ້ວຍການກຳນົດລາຄາໂອນ ແລະ ຄຳແນະນຳວ່າດ້ວຍອາກອນກຳໄລຂັ້ນຕ່ຳພາຍໃນປະເທດ, ເຊິ່ງເປົ້າໝາຍແມ່ນເພື່ອເປັນການຄຸ້ມຄອງການຄິດໄລ່, ການເກັບ, ການແຈ້ງ ແລະ ຕິດຕາມກວດກາ ການຈັດຕັ້ງປະຕິບັດການກຳນົດລາຄາໂອນລະຫວ່າງກຸ່ມບໍລິສັດຂ້າມຊາດ ແລະ ການຊອກຫາອາກອນກຳໄລຂັ້ນຕ່ຳສ່ວນເພີ່ມພາຍໃນປະເທດ. ເຊິ່ງການທາບທາມໄດ້ລົງເລິກເຖິງຄວາມໝາຍຂອງການກຳນົດລາຄາໂອນ ແລະ ອາກອນກຳໄລຂັ້ນຕ່ຳພາຍໃນປະເທດ, ການກຳນົດລາຄາໂອນ, ອັດຕາອາກອນກຳໄລຂັ້ນຕ່ຳຕ່າງໆ, ຄວາມສຳຄັນຂອງການກຳນົດລາຄາໂອນ ແລະ ອາກອນກຳໄລຂັ້ນຕ່ຳພາຍໃນປະເທດ, ຄວາມຈຳເປັນຂອງການກຳນົດລາຄາໂອນ ເພື່ອສະກັດກັ້ນການເຄື່ອນຍ້າຍກຳໄລ, ບໍລິສັດຂ້າມຊາດມັກອາໄສຊ່ອງວ່າງໃນໄລຍະທີ່ບໍ່ມີລະບຽບການຄຸ້ມຄອງ ເພື່ອເຄື່ອນຍ້າຍກຳໄລ ຫຼື ດັດປັບມູນຄ່າການສະໜອງບໍລິການລະຫວ່າງບໍລິສັດໃນກຸ່ມຂອງຕົນ ເພື່ອຫຼີກລ່ຽງອາກອນ, ເພື່ອໃຫ້ສອດຄ່ອງກັບມາດຕະຖານສາກົນ, ການປຽບທຽບລາຄາໃຫ້ເປັນລາຄາຕະຫຼາດ, ການຄຸ້ມຄອງການແຈ້ງມອບ ເພື່ອໃຫ້ເປັນບ່ອນອີງໃນການຄຸ້ມຄອງການຄິດໄລ່, ການເກັບ, ການແຈ້ງມອບ ແລະ ຕິດຕາມກວດກາທຸລະກຳລະຫວ່າງກຸ່ມບໍລິສັດຂ້າມຊາດ. ການມີນິຕິກຳນີ້ຍັງເປັນບາດກ້າວສຳຄັນຂອງແຫຼ່ງລາຍຮັບໃໝ່ຂອງງົບປະມານແຫ່ງລັດ. ພ້ອມດຽວກັນນັ້ນກໍເພື່ອເຮັດໃຫ້ມີຄວາມໂປ່ງໃສ, ຍຸຕິທຳ ແລະ ສາມາດຮອງຮັບການປະກາດໃຊ້ກົດໝາຍວ່າດ້ວຍອາກອນລາຍໄດ້ສະບັບໃໝ່ຢ່າງມີປະສິດທິພາບ. ໃນກອງປະຊຸມຜູ້ເຂົ້າຮ່ວມໄດ້ສຸມໃສ່ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ໂດຍຍົກບັນຫາຄວາມເປັນຈິງທີ່ເກີດຂຶ້ນ ຫຼື ບັນຫາທີ່ພົບເຫັນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກ, ຂໍ້ສະເໜີ ເພື່ອແນໃສ່ປັບປຸງຮ່າງຄຳແນະນຳດັ່ງກ່າວໃຫ້ມີເນື້ອໃນຄົບຖ້ວນ, ສາມາດເປັນບ່ອນອີງໃນການຈັດຕັ້ງປະຕິບັດໄດ້ຢ່າງຖືກຕ້ອງສອດຄ່ອງ, ແທດເໝາະກັບສະພາບຕົວຈິງໃນແຕ່ລະໄລຍະ. ໃນວັນທີ 15 ພຶດສະພາ 2026 ນີ້, ກົມເຄຫາ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບກົມພັດທະນາການທ່ອງທ່ຽວ ໄດ້ມີການປຶກສາຫາລືທາງດ້ານວິຊາການ ເພື່ອແລກປ່ຽນວຽກງານພັດທະນາໂຄງລ່າງພື້ນຖານ ແລະ ວຽກງານພັດທະນາການທ່ອງທ່ຽວ, ໂດຍການເຂົ້າຮ່ວມຂອງທ່ານນາງ ພອນມາລີ ອິນທະພົມ ຫົວໜ້າກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ບຸນຕາ ອ່ອນນາວົງ ຫົວໜ້າກົມເຄຫາ ແລະ ຜັງເມືອງ, ມີຜູ້ຕາງໜ້າຈາກຫ້ອງການທະນາຄານພັດທະນາອາຊີປະຈຳລາວ, ຄະນະພະແນກ ແລະ ວິຊາການກ່ຽວຂ້ອງຈາກສອງກົມເຂົ້າຮ່ວມ. ຈຸດປະສົງແມ່ນເພື່ອປຶກສາຫາລືກ່ຽວກັບການພັດທະນາໂຄງລ່າງພື້ນຖານ ເພື່ອສົ່ງເສີມການທ່ອງທ່ຽວຢູ່ແຂວງເປົ້າໝາຍ ເຊັ່ນ ແຂວງອຸດົມໄຊ, ແຂວງຫຼວງນ້ຳທາ. ພ້ອມດຽວກັນນັ້ນ ກໍໄດ້ປຶກສາຫາລືກ່ຽວກັບທິດທາງແຜນການໃນການຜັນຂະຫຍາຍແຜນແມ່ບົດພັດທະນາການທ່ອງທ່ຽວຢູ່ເຂດເປົ້າໝາຍ ເຊັ່ນ ເມືອງວັງວຽງ, ເຂດອ່າງນ້ຳງື່ມ 1, ເມືອງເຟືອງ, ນະຄອນຫຼວງພະບາງ ແລະ ເຂດນາກະສັງ, ດອນເດດ, ດອນຄອນ ທີ່ຕິດພັນກັບສອງຂະແໜງການ ໃຫ້ບັນລຸຕາມຈຸດປະສົງໃນອະນາຄົດ. ໃນວັນທີ 12 ພຶດສະພາ 2026 ຢູ່ທີ່ຫ້ອງການຄະນະພັກນະຄອນຫຼວງຮ່າໂນ້ຍ ໄດ້ມີພິທີພົບປະລະຫວ່າງຄະນະຜູ້ແທນຂັ້ນສູງນະຄອນຫຼວງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະຜູ້ແທນຂັ້ນສູງນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງຈັນ ແລະ ສະຫາຍ ເຈີນ ດຶກທັງ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ. ການພົບປະຄັ້ງນີ້, ສອງຝ່າຍໄດ້ຜັດປ່ຽນກັນລາຍງານສະພາບການພົ້ນເດັ່ນໃນການພັດທະນາເສດຖະກິດສັງຄົມ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ກຳນົດທິດທາງການພົວພັນຮ່ວມມືລະຫວ່າງສອງຝ່າຍໃນຕໍ່ໜ້າ, ລວມເຖິງບັນຫາພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ສອງຝ່າຍໃຫ້ຄວາມສົນໃຈນຳກັນ. ໃນນີ້, ສະຫາຍ ເຈີນ ດຶກທັງ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ອາດສະພັງທອງ ສີພັນດອນ ແລະ ຄະນະ ຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ມີມູນເຊື້ອ, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍ ເຈີນ ດຶກທັງ ພ້ອມຄະນະ, ເຊິ່ງການເດີນທາງມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນຂັ້ນສູງນະຄອນຫຼວງຈັນຄັ້ງນີ້ ເປັນການນຳເອົາສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ບໍ່ສະເພາະເປັນການນຳເອົາຄວາມສາມັກຄີຮັກແພງອັນອົບອຸ່ນຂອງອົງຄະນະພັກ, ອົງການປົກຄອງ, ຕະຫຼອດຮອດພະນັກງານລັດຖະກອນ ແລະ ປະຊາຊົນຊາວນະຄອນຫຼວງຈັນ ມາສູ່ອົງຄະນະພັກ, ສະພາປະຊາຊົນ, ຄະນະກຳມະການປະຊາຊົນ, ຕະຫຼອດຮອດພະນັກງານລັດຖະກອນ ແລະ ປະຊາຊົນຊາວນະຄອນຫຼວງຮ່າໂນ້ຍ. ຈາກນັ້ນ, ສະຫາຍ ອາດສະພັງທອງ ສີພັນດອນ ແລະ ສະຫາຍ ເຈີນ ດຶກທັງ ກໍໄດ້ເປັນສັກຂີພິຍານໃນພິທີລົງນາມບົດບັນທຶກວ່າດ້ວຍການຮ່ວມມືລະຫວ່າງຄະນະໂຄສະນາ ແລະ ຂົນຂວາຍປະຊາຊົນອົງຄະນະພັກນະຄອນຫຼວງຮ່າໂນ້ຍ ແລະ ຄະນະໂຄສະນາອົບຮົມນະຄອນຫຼວງຈັນ ໄລຍະປີ 2026 ຫາ 2030. ບົດບັນທຶກວ່າດ້ວຍການຮ່ວມມືລະຫວ່າງສະຫະພັນແມ່ຍິງນະຄອນຫຼວງຮ່າໂນ້ຍ ແລະ ສະຫະພັນແມ່ຍິງນະຄອນຫຼວງຈັນ ໄລຍະປີ 2026 ຫາ 2030. ບົດບັນທຶກວ່າດ້ວຍການເພີ່ມທະວີ ແລະ ຮ່ວມມືລະຫວ່າງຊາວຄອມມູນິດໂຮຈິມິງ ນະຄອນຫຼວງຮ່າໂນ້ຍ ແລະ ຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງຈັນ ໄລຍະປີ 2026 ຫາ 2030. ບົດບັນທຶກວ່າດ້ວຍການຮ່ວມມືລະຫວ່າງຫ້ອງການຄະນະກຳມະການປະຊາຊົນນະຄອນຫຼວງຮ່າໂນ້ຍ ແລະ ພະແນກການຕ່າງປະເທດນະຄອນຫຼວງຈັນ ໄລຍະປີ 2026 ຫາ 2030. ບົດບັນທຶກການຮ່ວມມືລະຫວ່າງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງຮ່າໂນ້ຍ ແລະ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງຈັນ ໄລຍະປີ 2026 ຫາ 2030. ບົດບັນທຶກວ່າດ້ວຍການຮ່ວມມືລະຫວ່າງພະແນກສຶກສາ ແລະ ກໍ່ສ້າງນະຄອນຫຼວງຮ່າໂນ້ຍ ແລະ ພະແນກສຶກສາທິການ ແລະ ກິລານະຄອນຫຼວງຈັນ ໄລຍະປີ 2026 ຫາ 2030. ບົດບັນທຶກການຮ່ວມມືລະຫວ່າງພະແນກສາທາລະນະສຸກນະຄອນຫຼວງຮ່າໂນ້ຍ ແລະ ພະແນກສາທາລະນະສຸກນະຄອນຫຼວງຈັນ ໄລຍະປີ 2026 ຫາ 2030. ຈັນ. ວັນທີ 11 ພຶດສະພາ 2026 ນີ້, ກອງບັນຊາການທະຫານນະຄອນຫຼວງຈັນ ໄດ້ຈັດພິທີໄວ້ອາໄລ ແລະ ເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ນະຄອນຫຼວງຈັນ ເພື່ອມາທຳພິທີຄົບງັນຢູ່ກອງບັນຊາການທະຫານນະຄອນຫຼວງຈັນ ຈຳນວນໜຶ່ງອັດຖິ, ເຊິ່ງຂຸດຄົ້ນໄດ້ຢູ່ທີ່ບ້ານນາງົມເກົ່າ, ເມືອງໄຊທານີ ນະຄອນຫຼວງຈັນ, ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງ ກອງບັນຊາການທະຫານນະຄອນຫຼວງຈັນ ພ້ອມດ້ວຍຄະນະພັກຄະນະບັນຊາ, ຕະຫຼອດຮອດພະນັກງານວິຊາການຂຸດຄົ້ນອັດຖິ ທັງຝ່າຍລາວ ແລະ ຫວຽດນາມເຂົ້າຮ່ວມຢ່າງສົມກຽດ. ການວາງພວງມາລາຄັ້ງນີ້ ມີຄະນະພັກຄະນະບັນຊາຂອງກອງບັນຊາການທະຫານນະຄອນຫຼວງຈັນ ເພື່ອສະແດງຄວາມໄວ້ອາໄລ ແລະ ຮູ້ບຸນຄຸນຕໍ່ການເສຍສະຫຼະ ຕໍ່ຄຸນງາມຄວາມດີຂອງນັກຮົບອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ໄດ້ຄຽງບ່າຄຽງໄຫຼ່ກັບກອງທັບ ແລະ ປະຊາຊົນລາວໃນພາລະກິດຕໍ່ສູ້ກູ້ຊາດ. ການເຄື່ອນຍ້າຍອັດຖິດັ່ງກ່າວ ເພື່ອລໍຖ້າຂັ້ນຕອນການສົ່ງມອບກັບຄືນສູ່ປະເທດຫວຽດນາມ. ເຫດການນີ້ເປັນການຢັ້ງຢືນເຖິງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງກອງທັບ ລາວ ແລະ ຫວຽດນາມ ທີ່ມີມາແຕ່ດົນນານ, ສະແດງໃຫ້ເຫັນເຖິງນະໂຍບາຍອັນສະເໝີຕົ້ນສະເໝີປາຍຂອງພັກ ແລະ ລັດຖະບານລາວ ໃນການເອົາໃຈໃສ່ ແລະ ໃຫ້ກຽດຕໍ່ຜູ້ທີ່ເສຍສະຫຼະຊີວິດເພື່ອປະເທດຊາດ. ເວົ້າລວມເວົ້າສະເພາະ ກໍຄືການຊອກຄົ້ນອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ນະຄອນຫຼວງຈັນ ແລະ ໄດ້ຈັດພິທີມອບຮັບອັດຖິກັບຄືນປະເທດຢ່າງສົມກຽດ. ທ່ານ ສິລິລາດ ທົງສິງທອງເພັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບທ່ານ ລີ ໂລທາ ຮອງປະທານສະພາປະຊາຊົນນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນວັນທີ 13 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ທ່ານ ສິລິລາດ ທົງສິງທອງເພັງ ໄດ້ໃຫ້ການຕ້ອນຮັບດ້ວຍໄມຕີຈິດມິດຕະພາບແບບພິເສດ ພ້ອມສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຈົບງາມຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ຜົນສຳເລັດການເລືອກຕັ້ງຜູ້ແທນສະພາແຫ່ງຊາດຫວຽດນາມຄັ້ງທີ 16 ເຊິ່ງແມ່ນເຫດການທາງການເມືອງທີ່ສຳຄັນຂອງພັກ, ລັດ ແລະ ປະຊາຊົນຫວຽດນາມ. ໃນໂອກາດນີ້ຍັງໄດ້ແຈ້ງສະພາບລວມການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໃຫ້ຊາບໂດຍສັງເຂບ. ໃນໄລຍະຜ່ານມາ, ນະຄອນຫຼວງວຽງຈັນໄດ້ມີການຮ່ວມມືກັບນະຄອນເກີນເທີ ມີຫຼາຍຂົງເຂດທີ່ພົ້ນເດັ່ນ, ເຊິ່ງໃນປີ 2017 ຫາ 2023 ຜ່ານມາ, ຄະນະການນຳຂັ້ນສູງຂອງນະຄອນຫຼວງວຽງຈັນກັບນະຄອນເກີນເທີ ກໍໄດ້ມີການຜັດປ່ຽນກັນເດີນທາງໄປຢ້ຽມຢາມ, ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງເປັນປົກກະຕິ, ເຊິ່ງສະແດງໃຫ້ເຫັນເຖິງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມທີ່ໝັ້ນຄົງທະນົງແກ່ນ. ສະນັ້ນ, ເພື່ອເຮັດໃຫ້ການຮ່ວມມືລະຫວ່າງສອງນະຄອນໄດ້ຮັບການຈັດຕັ້ງປະຕິບັດຕາມທິດລວມຂອງການຮ່ວມມືລະຫວ່າງສອງພັກສອງລັດ, ທາງນະຄອນຫຼວງວຽງຈັນໄດ້ສະເໜີໃຫ້ມີການເພີ່ມທະວີການໄປມາຫາສູ່ກັນ ລະຫວ່າງຄະນະຜູ້ແທນຂັ້ນສູງຂອງສອງນະຄອນ ແລະ ການແລກປ່ຽນຄະນະວິຊາການຂອງບັນດາພະແນກການຕ່າງໆໃຫ້ຫຼາຍຂຶ້ນ ແລະ ເປັນຮູບປະທຳຕົວຈິງ, ໂດຍສະເພາະແມ່ນວຽກງານກະສິກຳ, ວຽກງານທ່ອງທ່ຽວ, ວຽກງານການສຶກສາ, ວຽກງານດ້ານຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ. ເວົ້າລວມແລ້ວ, ນະຄອນຫຼວງວຽງຈັນພ້ອມຈະໃຫ້ການຮ່ວມມືເພື່ອເສີມຂະຫຍາຍສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະນະຄອນຫຼວງວຽງຈັນ ແລະ ນະຄອນເກີນເທີ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ທ່ານ ລີ ໂລທາ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ພິເສດ, ພ້ອມສັນຍາຈະສືບຕໍ່ເສີມສ້າງສາຍພົວພັນການຮ່ວມມືມິດຕະພາບຂອງສອງນະຄອນໃຫ້ເປັນຮູບປະທຳ ແລະ ໝັ້ນຄົງທະນົງແກ່ນ. ໃນໂອກາດດັ່ງກ່າວ, ທາງຄະນະຍັງໄດ້ມອບເງິນເພື່ອເປັນຂອງຂວັນໃຫ້ແກ່ນະຄອນຫຼວງວຽງຈັນ ນຳໃຊ້ເຂົ້າໃນການຈັດຕັ້ງວຽກງານອີກດ້ວຍ. ທ່ານ ພອນສະຫວັນ ໄຊສົມພັນ ຫົວໜ້າຄະນະຈັດຕັ້ງແຂວງ, ມີປະທານສານປະຊາຊົນແຂວງ, ສານເຂດ, ແຂກຖືກເຊີນ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ທ່ານ ກາດແກ້ວ ສັກດາວົງ ປະທານສານປະຊາຊົນແຂວງໄຊຍະບູລີ ໄດ້ຂຶ້ນລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະ 3 ເດືອນຕົ້ນປີຜ່ານມາ. ຈາກນັ້ນ, ທ່ານ ໄຊຍະສິດ ຄຳພັນເພັງ ຮອງຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການປະຕິບັດນະໂຍບາຍອຸດໜູນບຳນານໃຫ້ພະນັກງານລັດຖະກອນຂອງສານປະຊາຊົນແຂວງໄຊຍະບູລີ. ປະທານສານປະຊາຊົນສູງສຸດຕົກລົງໃຫ້ທ່ານ ສົມລິດ ໄຊຈັນທາ ຜູ້ພິພາກສາຊັ້ນ 3 ຮອງປະທານສານປະຊາຊົນແຂວງໄຊຍະບູລີ ອອກພັກຜ່ອນຮັບອຸດໜູນບຳນານ ແລະ ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການເລື່ອນຊັ້ນ, ແຕ່ງຕັ້ງ ແລະ ສັບປ່ຽນບ່ອນປະຈຳການໃຫ້ພະນັກງານລັດຖະກອນຂອງສານປະຊາຊົນແຂວງໄຊຍະບູລີ ແລະ ສານປະຊາຊົນເຂດ. ໃນນັ້ນ, ປະທານສານປະຊາຊົນສູງສຸດຕົກລົງໃຫ້ທ່ານ ແສງອາພອນ ກອນແກ້ວ ຜູ້ພິພາກສາຊັ້ນ 1 ສານປະຊາຊົນເຂດ 1 ແລະ ທ່ານ ຄຳໃສ ນ້ອຍພາ ຜູ້ພິພາກສາຊັ້ນ 1 ສານປະຊາຊົນເຂດ 3 ຂຶ້ນເປັນຜູ້ພິພາກສາຊັ້ນ 2, ແຕ່ງຕັ້ງທ່ານ ລີ ຈັນສະໝອນ ຜູ້ພິພາກສາຊັ້ນ 1 ສານປະຊາຊົນເຂດ 3 ແຂວງໄຊຍະບູລີ ເປັນຫົວໜ້າຄະນະສານຄອບຄົວ, ແຕ່ງຕັ້ງທ່ານ ຈັນເພັງ ສີທາລັດ ຜູ້ພິພາກສາຊັ້ນ 2 ຮອງຫົວໜ້າຄະນະສານແພ່ງສານປະຊາຊົນເຂດ 3 ເປັນຫົວໜ້າຄະນະສານແພ່ງສານປະຊາຊົນເຂດ 3 ແຂວງ, ແຕ່ງຕັ້ງທ່ານ ຫຸມແພງ ສີທະປັນຍາ ຜູ້ພິພາກສາຊັ້ນ 1 ສານປະຊາຊົນເຂດ 3 ແຂວງ ເປັນຮອງຫົວໜ້າຄະນະສານອາຍາສານປະຊາຊົນເຂດ 3, ແຕ່ງຕັ້ງນາງ ສຸພາພອນ ບຸນມາເພັດ ແລະ ທ່ານ ສັນຕິສຸກ ແສງດາລາ ວິຊາການສານປະຊາຊົນແຂວງ ເປັນຮອງຫົວໜ້າຫ້ອງການສານປະຊາຊົນແຂວງ, ແຕ່ງຕັ້ງທ່ານນາງ ສຸພັນສາ ວິຊາການສານປະຊາຊົນເຂດ 1 ແຂວງໄຊຍະບູລີ ເປັນຮອງຫົວໜ້າຫ້ອງການສານປະຊາຊົນເຂດ 1, ແຕ່ງຕັ້ງທ່ານນາງ ສຸດາພອນ ທິບທະວົງ ວິຊາການສານປະຊາຊົນເຂດ 1 ເປັນຮອງຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 1, ແຕ່ງຕັ້ງທ່ານນາງ ອາລຸນີ ທີແກ້ວ ສານປະຊາຊົນແຂວງ ແລະ ທ່ານນາງ ດາວອນ ວຸດທິບຳເພັນ ວິຊາການສານປະຊາຊົນເຂດ 1 ແຂວງໄຊຍະບູລີ ເປັນຈ່າສານ, ແຕ່ງຕັ້ງທ່ານນາງ ສາຍຄອນ ໄກຍະສິດ, ທ່ານ ສະອິ້ວ ສະຖິຕັນ, ທ່ານ ສົມຊາຍ ທອງປະດິດ ວິຊາການສານປະຊາຊົນເຂດ 2 ແຂວງໄຊຍະບູລີ ເປັນຈ່າສານ, ແຕ່ງຕັ້ງທ່ານ ອຳພອນ ວົງປະເສີດ, ທ່ານນາງ ຄຳພຸດ ບຸນປະເສີດ ວິຊາການສານປະຊາຊົນເຂດ 3 ເປັນຈ່າສານ ແລະ ໄດ້ຜ່ານຂໍ້ຕົກລົງວ່າດ້ວຍການສັບປ່ຽນບ່ອນປະຈຳການພະນັກງານ ປະທານສານປະຊາຊົນສູງສຸດ, ຕົກລົງໃຫ້ທ່ານ ບຸນໜໍ່ ສີສົມບັດ ຜູ້ພິພາກສາຊັ້ນ 2 ຫົວໜ້າຄະນະສານແພ່ງ ສານປະຊາຊົນເຂດ 1 ແຂວງໄຊຍະບູລີ ໄປປະຈຳຢູ່ສານປະຊາຊົນແຂວງ ແລະ ທ່ານນາງ ວົງຄຳ ຫົງຄຳ ຮອງ